ນີ້ເນາະ ມື້ນີ້ເຮົາກໍວ່າຊິມາສ່ອງເຮືອເນາະ ຢູ່ບ້ານນາຂວາ. ຈະເອົາລົງໄປ ຈະເອົາຂຶ້ນມາ. ນີ້ເອື້ອຍນ້ອງກຳລັງມາກະກຽມໃສ່ຈັກເຮືອ. ຫົວໜ້າບົວພອນ ເດ້ ຫົວໜ້າບົວພອນ ໂອ້ ແນ່ນອນຫຼາຍ. ບໍ່ກ້າຂີ່ລົດຈັກ ມາໄດ້ກໍຂາດເຄິ່ງລົດຈັກ ມັນແຫ້ງແລ້ວລົດ. ໂອ້ ຕອນນີ້ເຮົາກຳລັງສ່ອງ ນີ້ກໍແມ່ນອ້າຍນ້ອງກຳລັງຊິມາຝຶກເນາະ. ກ່ອນ ເຮົາຕ້ອງໄດ້ໃສ່ເນາະ ໃສ່ກັບມືຕົວນີ້ເຮົາເລີຍ. ເວລາມັນມອດມັນເສຍນະ ເວລາເຮົາຕົກປັບນີ້ ຕົວນີ້ມັນຊິ ມັນບໍ່ເງີ້ບໍ່ ລະບົບມັນບໍ່ເງີ້ ຕົວມັນບໍ່ເງີ້ບໍ່ ລະບົບ. ແຕ່ວ່າລົມມາ ມັນເປັນເຮືອຢາງ ເຮົາບໍ່ໄດ້ ຫົວມັນຈະພັບເຂົ້າມາ ເພາະວ່ານ້ຳຕົວນີ້ມັນແຮງ ມັນແຮງກວ່າອັນນີ້ ລົມເຮົາ. ນີ້ເຮົາກຳລັງມາຮຽນຝຶກຂອງເຮືອ. ມັນຈະມີຫົວເຮືອ ມັນຈະມີຫົວເຮືອ ມັນຈະບໍ່ ເວລາເຮົາຕົກເນາະ ມັນກະຕັດປຸບໂລດ ເວລາເຮົາຕົກນຳ. ໂອ້ ມັນຈະມອດທັນທີໂລດ. ຄັນມາເຮົາໃສ່ໃນແຂນເນາະ. ໃສ່ໃນແຂນ. ເວລາຊິຕິດເກຍວ່າງກ່ອນເນາະ. ເກຍວ່າງກ່ອນ. ໂອເຄ. ເຮົາບໍ່ຕ້ອງເລັ່ງແຮງກ່ອນຊິໄປ ເຮົາກໍຕ້ອງ ເວລາຊິເຂົ້າເລກກັນມັນຫ້ວຍແມ່ນບໍ່? ແບບລົດຈັກເນາະ ແບບບໍ່ວ່າລົດຈັກລົດໃຫຍ່. ໂອ້ ມັນບໍ່ໄດ້ຍາກດອກ ມັນຄ່ອຍໆ ຄ່ອຍ ເວລາເຮົາ ເວລາຊິເຮັດຈັ່ງຊີ້ ອັນດຽວໄປ ເພາະວ່າຄັນເຮົາເຮັດຈັ່ງຊີ້ ມັນແຮງ. ທົດສອບເລກກ່ອນຕິ ຈະເອົາເລກເຂົ້າປາກ ບໍ່ທັນໄດ້ທົດສອບ.